ພ້ອມດຽວກັນນັ້ນ, ທ່ານລັດຖະມົນຕີກະຊວງການຕ່າງປະເທດແຫ່ງລາຊະອານາຈັກໄທ ກໍໄດ້ສົ່ງສານສະແດງຄວາມເສົ້າສະຫຼົດໃຈເຖິງຄູ່ຮ່ວມຕຳແໜ່ງ. ຮຽນພະນະທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຂ້າພະເຈົ້າ ແລະ ລັດຖະກອນກະຊວງການຕ່າງປະເທດທຸກຄົນ ຂໍສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງ ຕໍ່ການເຖິງແກ່ມໍລະນະກຳຂອງພະນະທ່ານພົນເອກ ຄຳໄຕ ສີພັນດອນ ອະດີດປະທານປະເທດ ແລະ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ເມສາ 2025. ທ່ານ ຄຳໄຕ ສີພັນດອນ ເປັນບຸກຄົນສຳຄັນທີ່ໄດ້ສ້າງພື້ນຖານຕໍ່ການພັດທະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຕໍ່ສາຍພົວພັນສອງຝ່າຍໄທລາວ ໃຫ້ຈະເລີນຮຸ່ງເຮືອງຕະຫຼອດໄລຍະທີ່ຜ່ານມາ. ໂດຍທ່ານ ຄຳໄຕ ເປັນນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຄົນທຳອິດທີ່ເດີນທາງໄປຢ້ຽມຢາມລາຊະອານາຈັກໄທຢ່າງເປັນທາງການ ໃນວັນທີ 19 ກຸມພາ 1992 ເຊິ່ງເປັນການຍົກສູງສາຍພົວພັນ ແລະ ການຮ່ວມມືຂອງສອງປະເທດໃຫ້ຈະເລີນງອກງາມ ຈົນກາຍເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງເພື່ອຜົນປະໂຫຍດຂອງປະຊາຊົນສອງປະເທດ ກໍຄືໄທລາວ ຈົນມາເຖິງປັດຈຸບັນ. ຂ້າພະເຈົ້າ ແລະ ລັດຖະກອນກະຊວງການຕ່າງປະເທດທຸກຄົນ ຂໍສະແດງຄວາມເສົ້າສະຫຼົດໃຈກັບທ່ານ ທອງສະຫວັນ ພ້ອມດ້ວຍກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດເຖິງປະຊາຊົນໃນຊ່ວງໄລຍະແຫ່ງຄວາມໂສກເສົ້າເສຍໃຈໃນຄັ້ງນີ້ດ້ວຍ. ດ້ວຍຄວາມນັບຖືຢ່າງສູງ, ມາລິດ ສະຫງຽມພົງ ລັດຖະມົນຕີວ່າການກະຊວງການຕ່າງປະເທດແຫ່ງລາຊະອານາຈັກໄທ.